ວາລະທີເຈັດ ພິຈາລະນາ ແລະ ອະນຸມັດການລົງທຶນໃນໂຄງການ India Green Energy Complex Plaza ເພື່ອເປັນການສືບຕໍ່ຂະຫຍາຍທຸລະກິດຂອງບໍລິສັດຜະລິດໄຟຟ້າລາວມະຫາຊົນໃຫ້ເຕີບໃຫຍ່ຕາມແຜນພັດທະນາຂອງບໍລິສັດ. ສະເໜີກອງປະຊຸມພິຈາລະນາ ແລະ ອະນຸມັດການລົງທຶນໃນທຸລະກິດສຳຮອງ ຄືລົງທຶນໃນໂຄງການ India Green Energy Complex Plaza ໂດຍສັດສ່ວນຮ່ວມທຶນຂອງສາມພາກສ່ວນປະກອບມີ India Green ຈຳນວນ 80%, AVIC ຈຳນວນ 10%, Guizhou Transportation Planning Survey and Design Academy ຈຳນວນ 10%. ທຶນຈົດທະບຽນໃນການສ້າງຕັ້ງບໍລິສັດ India Green Energy Complex Plaza ເທົ່າກັບ 18 ລ້ານໂດລາສະຫະລັດ. ທີ່ຕັ້ງຂອງໂຄງການ ຕັ້ງຢູ່ຖະໜົນອາຊຽນ ໜ່ວຍ 10 ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີເນື້ອທີ່ 12,552 ຕາແມັດ. ຈຸດປະສົງຫຼັກຂອງໂຄງການເພື່ອລົງທຶນພັດທະນາກໍ່ສ້າງ ແລະ ບໍລິຫານໂຄງການດັ່ງກ່າວ ມີທັງໝົດ 16 ຊັ້ນ, ໃນນີ້ແບ່ງເປັນຫ້ອງການສູນການຄ້າ, ຫ້ອງປະຊຸມ ແລະ ມີສະຖານທີ່ຈອດລົດຊັ້ນໃຕ້ດິນສອງຊັ້ນເຄິ່ງ, ສາມາດຮັບຮອງຈອດລົດໄດ້ປະມານ 1,300 ຄັນ. ມູນຄ່າການຂອງໂຄງການເທົ່າກັບ 75.9 ລ້ານໂດລາສະຫະລັດ. ຜົນການສຶກສາຄວາມເປັນໄປໄດ້ໃນການກໍ່ສ້າງໂຄງການເຫັນວ່າ ອັດຕາຜົນຕອບແທນຂອງໂຄງການ 13.62%, ຈະໃຊ້ເວລາການກໍ່ສ້າງປະມານ 2 ປີ ແລະ ຜົນປະໂຫຍດທີ່ຄາດວ່າຈະໄດ້ຮັບມີດັ່ງນີ້: ໄດ້ຮັບຈາກຄ່າເຊົ່າດິນ 15.06 ລ້ານ ໃນໄລຍະ 30 ປີ, ໄດ້ຮັບເງິນປັນຜົນ 80% ຂອງຈຳນວນເງິນປັນຜົນຂອງແຕ່ລະປີ. ທີ່ດິນຍັງຄົງເປັນຊັບສິນຂອງບໍລິສັດຜະລິດໄຟຟ້າລາວມະຫາຊົນຄືເກົ່າ, ຊຶ່ງທີ່ດິນດັ່ງກ່າວຈະມີມູນຄ່າເພີ່ມຂຶ້ນ ເນື່ອງຈາກເປັນເຂດການພັດທະນາທຸລະກິດ. ແລະ ສະເໜີກອງປະຊຸມມອບອຳນາດໃຫ້ຜູ້ອຳນວຍການໃຫຍ່ຂອງບໍລິສັດ ແລະ ຫຼື ບຸກຄົນທີ່ໄດ້ຮັບມອບໝາຍຈາກບຸກຄົນດັ່ງກ່າວ ເປັນຜູ້ມີອຳນາດໃນການຕິດຕໍ່ເຈລະຈາກຳນົດເງື່ອນໄຂມູນຄ່າໂຄງການ ແລະ ລາຍລະອຽດທີ່ກ່ຽວຂ້ອງ, ດັດແກ້ເພີ່ມເຕີມຕົກລົງການດຳເນີນການ, ລົງນາມສົ່ງມອບເອກະສານ ແລະ ຫຼື ສັນຍາຕ່າງໆທີ່ກ່ຽວຂ້ອງກັບການລົງທຶນໂຄງການດັ່ງກ່າວ, ຊຶ່ງລວມເຖິງແຕ່ບໍ່ຈຳກັດພຽງສັນຍາຮ່ວມຫຸ້ນ, ສັນຍາເງິນກູ້ ແລະ ສັນຍາກໍ່ສ້າງໂຄງການ, ລວມເຖິງແຕ່ບໍ່ຈຳກັດພຽງການເປີດເຜີຍຂໍ້ມູນໃດໜຶ່ງທີ່ກ່ຽວຂ້ອງ, ການຕິດຕໍ່, ການໃຫ້ຂໍ້ຄວາມ, ຂໍ້ມູນແກ່ໜ່ວຍງານຂອງລັດ ແລະ ຫຼື ອົງການລັດຕ່າງໆທີ່ກ່ຽວຂ້ອງ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ລວມທັງຕະຫຼາດຫຼັກຊັບລາວ, ຕະຫຼອດຈົນການກະກຽມດັດແກ້ເພີ່ມເຕີມ ແລະ ຫຼື ປ່ຽນແປງຂໍ້ມູນທີ່ກ່ຽວຂ້ອງທີ່ຈະຕ້ອງເປີດເຜີຍ, ລວມເຖິງການດຳເນີນການໃດໜຶ່ງທີ່ຈຳເປັນ ແລະ ກ່ຽວຂ້ອງກ່ຽວກັບການດັ່ງກ່າວໄດ້ທຸກຢ່າງຈົນສຳເລັດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນພິຈາລະນາ ແລະ ອະນຸມັດການລົງທຶນໃນໂຄງການ India Green Energy Complex Plaza. ຜູ້ຖືຫຸ້ນທ່ານໃດມີຄຳຖາມສຳລັບວາລະນີ້ ຂໍເຊີນ. ຄິດວ່າບໍ່ມີເນາະ, ບໍ່ມີຄຳຖາມເນາະ. ຂ້າພະເຈົ້າຂໍສະເໜີກອງປະຊຸມພິຈາລະນາ ແລະ ອະນຸມັດການລົງທຶນໃນໂຄງການ India Green Energy Complex Plaza ແລະ ການມອບອຳນາດດັ່ງກ່າວ. ໃນນີ້ກອງປະຊຸມຈະຕ້ອງລົງມະຕິດ້ວຍຄະແນນສຽງຂອງຜູ້ຖືຫຸ້ນ ຫຼື ຜູ້ຕາງໜ້າຜູ້ຖືຫຸ້ນຢ່າງໜ້ອຍສອງສ່ວນສາມ ຫຼື ເທົ່າກັບ 66.7% ຂອງຜູ້ເຂົ້າຮ່ວມກອງປະຊຸມມື້ນີ້ ແລະ ມີຫຸ້ນລວມກັນຢ່າງໜ້ອຍ 80% ຂອງຈຳນວນຫຸ້ນທີ່ອອກແລ້ວທັງໝົດ. ຖ້າຫາກຜູ້ຖືຫຸ້ນທ່ານໃດບໍ່ເຫັນດີ, ກະລຸນາຍົກບັດຂຶ້ນສູງໆ ເພື່ອໃຫ້ເຈົ້າໜ້າທີ່ຂອງບໍລິສັດໄປເກັບບັດລົງຄະແນນສຽງຈາກພວກທ່ານເນາະ. ຂໍຮຽນເຊີນ. ການນັບຄະແນນສຽງສຳເລັດແລ້ວເນາະ, ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງໃນມື້ນີ້. ຂໍຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ເຫັນດີ 365 ຄົນ ເທົ່າກັບ 99.1805% ທຽບໃສ່ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ບໍ່ເຫັນດີຫ້າຄົນ ເທົ່າກັບ 0.8195% ເນາະ ທຽບໃສ່ຈຳນວນຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ຂໍເຫັນດີ 1,506,883,614 ສຽງ ເທົ່າກັບ 99.1805% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້ ແລະ ເທົ່າກັບ 89.7326% ທຽບໃສ່ຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ບໍ່ເຫັນດີ 12,451,324 ສຽງ ເທົ່າກັບ 0.8195% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ ແລະ ເທົ່າກັບ 0.7415% ທຽບໃສ່ຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ດັ່ງນັ້ນ, ຂ້າພະເຈົ້າຂໍສະຫຼຸບວ່າ ກອງປະຊຸມມີມະຕິເປັນເອກະພາບ ອະນຸມັດການລົງທຶນໃນໂຄງການ Elgin Energy Complex Plaza ແລະ ການມອບອຳນາດດັ່ງກ່າວ ດ້ວຍຄະແນນສຽງຄື ຈຳນວນຜູ້ຖືຫຸ້ນເຫັນດີທັງໝົດ 365 ຄົນ ແລະ ມີຫຸ້ນຮວມກັນເທົ່າກັບ 1,506,883,614 ຫຸ້ນ ເທົ່າກັບ 89.7326% ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດ. ຂໍຂອບໃຈ. ມາຮອດນີ້ ກອງປະຊຸມໄດ້ພິຈາລະນາຄົບວາລະກອງປະຊຸມແລ້ວ. ຜູ້ຖືຫຸ້ນທ່ານໃດມີຄວາມສົນໃຈ ມີຄຳຖາມຫຍັງຕື່ມບໍ່ ກໍຂໍຮຽນເຊີນເນາະ. ຖ້າບໍ່ມີເລື່ອງໃດຕື່ມອີກແລ້ວເນາະ, ຂ້າພະເຈົ້າຂໍແຈ້ງໃຫ້ທີ່ປະຊຸມຊາບວ່າ ໃນຕອນທ້າຍຂອງການປະຊຸມໃນມື້ນີ້ ມີຈຳນວນຜູ້ຖືຫຸ້ນເຂົ້າຮ່ວມກອງປະຊຸມດ້ວຍຕົນເອງທັງໝົດ ຈຳນວນ 140 ທ່ານ, ຖືຫຸ້ນລວມກັນ 1,495,710,321 ຫຸ້ນ ແລະ ມີຜູ້ຕາງໜ້າເຂົ້າຮ່ວມກອງປະຊຸມແທນຜູ້ຖືຫຸ້ນຈຳນວນ 230 ທ່ານ, ຖືຫຸ້ນລວມກັນ 23,624,617 ຫຸ້ນ, ລວມກັນທັງໝົດເທົ່າກັບ 90.48% ຂອງຈຳນວນຫຸ້ນທີ່ຖອກແລ້ວທັງໝົດຂອງບໍລິສັດ. ທ້າຍສຸດນີ້, ຂ້າພະເຈົ້າຂໍສະແດງຄວາມຂອບຄຸນ ແລະ ຂໍຂອບໃຈນຳບັນດາທ່ານຜູ້ຖືຫຸ້ນ ແລະ ແຂກຜູ້ມີກຽດ, ບັນດາທ່ານຄະນະບໍລິຫານບໍລິສັດ, ບັນດາຄະນະກຳມະການ, ກອງເລຂາຕ່າງໆ, ເນື່ອງໃນໂອກາດປີໃໝ່ລາວທີ່ຈະມາເຖິງນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນບັນດາທຸກທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ອວຍໄຊໃຫ້ພວກທ່ານຈົ່ງມີສຸຂະພາບເຂັ້ມແຂງຕະຫຼອດໄປ. ຂໍຂອບໃຈ.